ໂຫ ທຸກຄົນ. ເອົາ ສະບາຍດີ ແລະ ສະຫວັດດີ ຍາມແລງເພື່ອນໆ. ມື້ນີ້ຂ້ອຍຊິພາເພື່ອນໆໄປຫາຊົມວິວຍາມແລງ ໝູ່ບ້ານນາ. ໝູ່ບ້ານແຫ່ງນີ້ ແຕ່ກ່ອນເຂົາເຈົ້າກະເຄີຍຢູ່ອີກໝູ່ບ້ານໜຶ່ງ, ດຽວນີ້ກາຍເປັນບ້ານຮ້າງອີກບ້ານໜຶ່ງ. ຫຼັງຈາກນັ້ນ ເຂົາເຈົ້າມາຢູ່ບ້ານທີ່ຢູ່ປັດຈຸບັນນີ້ ບັນຍາກາດເປັນຈັ່ງໃດກະຊິພາເພື່ອນໆຮັບຊົມໄປນຳກັນທຸກຄົນ. ແຕ່ກ່ອນເຂົາເຈົ້າກໍຢູ່ຈຸດນັ້ນທຸກຄົນ, ຈຸດທີ່ນັ້ນເຂົາເຈົ້າຢູ່ແບບວ່າເປັນບ້ານເກົ່າ. ຖືວ່າຕອນນັ້ນຂ້ອຍກໍຊິໄດ້ເລົ່າໃຫ້ທຸກຄົນໄດ້ຟັງກ່ອນ ແລ້ວຈະໄປເບິ່ງບ້ານເຂົາເຈົ້າຢູ່ປັດຈຸບັນ. ຕອນນັ້ນເນື່ອງຈາກລຳບາກທຸກຄົນ, ໄກທາງ ແບບທີ່ຢູ່ກະມັນບໍ່ລຽບຮ້ອຍທຸກຄົນ, ເຂົາເຈົ້າກໍເລີຍຍ້າຍອອກມາຢູ່ຈຸດຊາຍພູເຂົານີ້ທຸກຄົນ, ຊາຍເຂົາລູກນີ້ ຖືວ່າເປັນວິວທີ່ດີມາກທຸກຄົນ. ວິວຍາມແລງທຸກຄົນ ສວຍສົດງົດງາມ. ໝູ່ບ້ານທີ່ຕິດກັບທາງດຳ ເຂົາເຈົ້າກໍເລີຍຍ້າຍອອກມາຢູ່ບ່ອນສະດວກສະບາຍທຸກຄົນ, ຢູ່ບ່ອນວິວທີ່ມີຄວາມສວຍຄວາມງາມທຸກຄົນ. ວິວຍາມແລງທຸກຄົນ. ເຖິງຍາມແລງເຂົາເຈົ້າໄລ່ງົວໄລ່ຄວາຍມາແລງທຸກຄົນ, ວິຖີຂອງຄົນບ້ານໆທຸກຄົນເອີຍ. ໂອ້ໂຫ ທຸກຄົນ. ຖືວ່າເປັນໝູ່ບ້ານທີ່ມີຄວາມສວຍສົດງົດງາມທຸກຄົນ. ເຂົາເຈົ້າມາແຕ່ໄຮ່ແຕ່ນາທຸກຄົນ. ໜຶ້ງກັບເຂົ້າ. ເປັນໝູ່ບ້ານທີ່ເລັກໆທຸກຄົນ, ແຕ່ວ່າເຂົາເຈົ້າຕັ້ງໄປຕາມສາຍທາງ, ສາຍທາງດຳທຸກຄົນ, ສາຍທາງປະມານທາງເລກ 10 ທຸກຄົນ. ບັນຍາກາດຍາມແລງໆທຸກຄົນເດີ. ແຕ່ກ່ອນຄືຂ້ອຍວ່າທຸກຄົນ, ແຕ່ກ່ອນເຂົາຢູ່ເບື້ອງໃນພຸ້ນ, ດຽວນີ້ເຂົາເຈົ້າອອກມາຢູ່ຂ້າງນອກທຸກຄົນ, ມາຢູ່ ມາສູດອາກາດຕາມສາຍພູ. ເອົາວ່າແລ້ວກະຊິພາທຸກຄົນເລາະໄປຕາມສາຍທາງທຸກຄົນ. ໝູ່ບ້ານເຂົາເຈົ້າກໍຢູ່ແບບຕາມປ່າດົງທຸກຄົນເລີຍ ຄືວ່າຢູ່ກັບບັນຍາກາດທີ່ເໝາະສົມ. ມີສາຍພູທຸກຄົນ ມີລູກເຂົາເລັກໆ ແລ້ວກະມີຕິດກັບປ່າດົງທຸກຄົນ ຄືວ່າເຂົາເຈົ້າຍ້າຍມາກໍປະມານ 10 ປີຫຼັງທຸກຄົນ 10 20 ປີຫຼັງທຸກຄົນ ປະມານນີ້. ຄືວ່າເຂົາເຈົ້າກະມາດ້ວຍຄວາມສະດວກສະບາຍ. ຕິດກັບພູເຂົາທຸກຄົນ ເຂົາເລັກໆທຸກຄົນ. ຖືວ່າຢູ່ດ້ວຍຄວາມສະດວກສະບາຍ ຄືຂ້ອຍວ່າທຸກຄົນນະ. ບ້ານເກົ່າເຂົາເຈົ້າຍ້າຍມາ ແບບວ່າມັນເປັນຕົມທຸກຄົນນະ ເປັນຕົມແບບເປັນຜົງທຸກຄົນ. ຢູ່ກັບບັນຍາກາດທີ່ເຢັນສະບາຍກັບປ່າໄມ້ທຸກຄົນ ແລະກະມີພູເຂົາທີ່ສວຍສົດງົດງາມ ສະດວກສະບາຍ. ຢູ່ບ້ານເກົ່າບໍ່ສະດວກສະບາຍ ກໍເລີຍຍ້າຍອອກມາຂ້າງນອກທຸກຄົນ. ກໍປະມານນີ້ທຸກຄົນ. ມຸມພະອາທິດຕົກດິນທຸກຄົນ ສວຍມາກ. ບັນຍາກາດຍາມແລງ. ໝູ່ບ້ານເຂົາເຈົ້າກໍຢູ່ແບບຕາມປ່າດົງທຸກຄົນເລີຍ ຄືວ່າຢູ່ກັບບັນຍາກາດທີ່ເໝາະສົມ. ມີສາຍພູທຸກຄົນ ມີລູກເຂົາເລັກໆ ແລ້ວກະມີຕິດກັບປ່າດົງທຸກຄົນ ຄືວ່າເຂົາເຈົ້າຍ້າຍມາກໍປະມານ 10 ປີຫຼັງທຸກຄົນ 10 20 ປີຫຼັງທຸກຄົນ ປະມານນີ້. ຄືວ່າເຂົາເຈົ້າກະມາດ້ວຍຄວາມສະດວກສະບາຍ.